ທີ່ຜ່ານໄປນັ້ນ ພີ່ນ້ອງໄດ້ຮຽນຮູ້ກ່ຽວກັບເລື່ອງການຊົງເລືອກຂອງພະເຈົ້າ ແລະ ມື້ນີ້ຂ້າພະເຈົ້າຈະມາສືບຕໍ່ກ່ຽວກັບເລື່ອງພະຄຸນຂອງພະເຈົ້າ ຊຶ່ງຈະມີຢູ່ສາມຫົວຂໍ້ຫຼັກດ້ວຍກັນ. ອັນທີໜຶ່ງນັ້ນ ຄຣິສຕຽນເຮົາທັງຫຼາຍນັ້ນຈຳເປັນຕ້ອງຮັບຮູ້ພະຄຸນຂອງພະເຈົ້າ. ທີສອງ ເຮົາທັງຫຼາຍຈຳເປັນຕ້ອງຮັບເອົາພະຄຸນຂອງພະເຈົ້າ ແລະ ອັນທີສາມ ເຮົາທັງຫຼາຍຈຳເປັນຕ້ອງສຳນຶກໃນພະຄຸນຂອງພະເຈົ້າສະເໝີ. ຊຶ່ງ ນະເວລານີ້ ຂ້າພະເຈົ້າຈະນຳພີ່ນ້ອງເຂົ້າສູ່ຫົວຂໍ້ທຳອິດ ຄືການຮັບຮູ້ພະຄຸນຂອງພະເຈົ້າ. ດັ່ງນັ້ນ ໂອກາດຕໍ່ໄປໃຫ້ພີ່ນ້ອງໄດ້ອ່ານພະຄຳຂອງພະເຈົ້ານຳກັນ ຢູ່ໃນເອເພໂຊບົດທີ 2 ຂໍ້ທີ 8 ທີ 9. ຂໍເຊີນທ່ານໄດ້ເປີດພະຄຳຂອງພະເຈົ້ານຳກັນ. ດ້ວຍວ່າຊຶ່ງເຈົ້າທັງຫຼາຍໄດ້ຊົງໂຜດໃຫ້ພົ້ນນັ້ນ ກໍຍ້ອນພະຄຸນໂດຍທາງຄວາມເຊື່ອ. ສິ່ງເຫຼົ່ານີ້ບໍ່ແມ່ນພວກເຈົ້າເຮັດເອງ, ແຕ່ພະເຈົ້າໄດ້ຊົງປະທານໃຫ້. ຄວາມພົ້ນນັ້ນບໍ່ໄດ້ມາຍ້ອນການປະຕິບັດຂອງພວກເຈົ້າເອງ, ເພື່ອບໍ່ໃຫ້ຜູ້ໜຶ່ງຜູ້ໃດອວດໄດ້. ອາແມນ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນພີ່ນ້ອງ. ພະເຈົ້າພະບິດາ ຜູ້ລູກສັນລະເສີນຍົກຍ້ອງຖວາຍກຽດແກ່ພະອົງ. ພະເຢຊູຄຣິດເຈົ້າ ຜູ້ລູກສຳນຶກໃນພະຄຸນຂອງພະອົງມື້ນີ້. ຂໍພະວິນຍານບໍລິສຸດເຈົ້າໄດ້ຊົງນຳຖ້ອຍຄຳຂອງພະອົງທີ່ຂ້ານ້ອຍຈະກ່າວ ໃຫ້ເປັນຖ້ອຍຄຳທີ່ປະກອບດ້ວຍຊີວິດ ແລະ ລິດເດດ ແລະ ສຳຜັດຊີວິດພວກຂ້ານ້ອຍທັງຫຼາຍທີ່ໄດ້ຍິນໄດ້ຟັງ ແລະ ຊ່ວຍພວກຂ້ານ້ອຍຈະຈື່ຈຳ ແລະ ນຳໃຊ້ຖ້ອຍຄຳຂອງພະອົງ ໃນພະນາມພະເຢຊູຄຣິດເຈົ້າ. ອາແມນ. ພີ່ນ້ອງທີ່ຮັກ, ຈາກຂອງພີທີ່ເຮົາໄດ້ອ່ານຜ່ານໄປນັ້ນ ເຮົາໄດ້ເຫັນວ່າພະຄຸນຂອງພະເຈົ້ານັ້ນ ພີ່ນ້ອງ, ເຮົາທັງຫຼາຍຈຳເປັນຈະຕ້ອງໄດ້ຮັບຮູ້ພະຄຸນຂອງພະເຈົ້າ ໃນຖານະທີ່ເຮົາເປັນຄຣິສຕຽນ. ພະຄຸນໝາຍຄວາມວ່າຫຍັງ? ພະຄຸນນັ້ນເປັນຂອງຂວັນພິເສດຈາກພະເຈົ້າ, ຊຶ່ງພະອົງນັ້ນປະທານໃຫ້ເຮົາໂດຍຜ່ານທາງອົງພະເຢຊູຄຣິດເຈົ້າ, ພີ່ນ້ອງ. ພະຄຸນຂອງພະເຈົ້າ, ພະເຈົ້າໄດ້ປະທານໃຫ້ແກ່ເຮົານັ້ນ, ເຮົາຈຳເປັນຈະຕ້ອງໄດ້ຍອມຮັບຮູ້ວ່າພະເຈົ້ານັ້ນເປັນຜູ້ເອົາໃຫ້. ພະຄຳຂອງພະເຈົ້າບອກວ່າ ເຈົ້າທັງຫຼາຍໄດ້ຊົງໂຜດໃຫ້ພົ້ນນັ້ນ ກໍຍ້ອນພະຄຸນໂດຍທາງຄວາມເຊື່ອ. ສິ່ງເຫຼົ່ານີ້ບໍ່ແມ່ນພວກເຈົ້າເຮັດເອງ, ແຕ່ພະເຈົ້າໄດ້ປະທານໃຫ້. ແລະ ພະອົງປະທານແບບໃດພີ່ນ້ອງ? ປະທານໂດຍຜ່ານທາງອົງພະເຢຊູຄຣິດເຈົ້າ, ຊຶ່ງພະເຈົ້າໄດ້ໃຊ້ພະເຢຊູຄຣິດເຈົ້າໄດ້ເຂົ້າມາໃນໂລກນີ້ປະມານ 2025 ປີ ເພື່ອຕາຍໄຖ່ຄວາມຜິດບາບຂອງມວນມະນຸດທັງຫຼາຍ. ເພາະສະນັ້ນພີ່ນ້ອງ, ພະເຈົ້າເປັນຜູ້ເລີ່ມຕົ້ນ. ການທີ່ເຮົາໄດ້ຮັບຄວາມພົ້ນນັ້ນ, ພະເຈົ້າເປັນຜູ້ເລີ່ມຕົ້ນດ້ວຍພະໄທອັນສູງສົ່ງຂອງພະອົງ, ດ້ວຍພະຄຸນຂອງພະອົງ. ບໍ່ແມ່ນຍ້ອນຄວາມດີຂອງເຮົາ, ບໍ່ແມ່ນເຮົາທັງຫຼາຍເປັນຜູ້ເລີ່ມຕົ້ນກ່ອນ, ພີ່ນ້ອງທີ່ຮັກ. ເພາະສະນັ້ນ ເມື່ອເຮົາຮັບຮູ້ພະຄຳຂອງພະເຈົ້ານັ້ນ, ເຮົາຍອມຮັບຮູ້ວ່າພະເຈົ້າເປັນຜູ້ທີ່ແສນດີ. ພະເຈົ້າເປັນຜູ້ທີ່ນຳພະຄຸນຂອງພະເຈົ້ານັ້ນມາສູ່ຊີວິດຂອງພວກເຮົາທັງຫຼາຍ. ເພາະສະນັ້ນພີ່ນ້ອງ, ການກະທຳໃນການດຳເນີນຊີວິດຄຣິສຕຽນນັ້ນເປັນສິ່ງທີ່ດີ, ແຕ່ການກະທຳຂອງເຮົານັ້ນບໍ່ເຖິງມາດຕະຖານຂອງພະເຈົ້າ. ສະນັ້ນເຮົາໄດ້ຮັບຄວາມພົ້ນນີ້ຍ້ອນພະຄຸນໂດຍທາງຄວາມເຊື່ອ. ພະຄຳຂອງພະເຈົ້າໄດ້ກ່າວດັ່ງນັ້ນ. ເພາະສະນັ້ນຢູ່ໃນຄາລາເຕຍບົດທີ 1 ຂໍ້ທີ 15 ກໍໄດ້ເວົ້າກ່ຽວຂ້ອງກັບເລື່ອງພະຄຸນຂອງພະເຈົ້າ. ບໍ່ໄດ້ກ່ຽວຂ້ອງກັບວ່າເຮົາເປັນຜູ້ເລີ່ມຕົ້ນຢາກຊິຮັບພະຄຸນຂອງພະເຈົ້າ, ແຕ່ພະເຈົ້າເປັນຜູ້ເລີ່ມຕົ້ນກ່ອນ, ເໝືອນກັບການຊົງເລືອກຂອງພະອົງ. ພະເຈົ້າເລືອກເຮົາ, ພະເຈົ້າເປັນຜູ້ຄິດເລີ່ມຕົ້ນກ່ອນວ່າເຮົາສົມຄວນໄດ້ຮັບຄວາມລອດ. ພະເຈົ້າເຫັນເຮົາທັງຫຼາຍວ່າພວກເຮົານັ້ນສົມຄວນທີ່ຈະໄດ້ຮັບພະຄຸນຂອງພະເຈົ້າ. ເພາະສະນັ້ນເຮົາຮັບຮູ້, ຄັນເຮົາຮັບຮູ້ແນວນີ້ ພີ່ນ້ອງທີ່ຮັກ, ຈະເຮັດໃຫ້ຊີວິດຄຣິສຕຽນຂອງເຮົານັ້ນໄດ້ຄິດເຖິງພະຄຸນຂອງພະເຈົ້າຢູ່ສະເໝີ. ຢູ່ໃນ 2 ໂກລິນໂທບົດທີ 4 ຢູ່ໃນຂໍ້ທີ 15 ກໍໄດ້ກ່າວກ່ຽວຂ້ອງກັບພະຄຸນຂອງພະເຈົ້າ ວ່າບໍ່ແມ່ນຍ້ອນຄວາມດີຂອງເຮົາ, ແຕ່ເປັນພະຄຸນອັນອຸດົມສົມບູນຂອງພະອົງ. ອຸດົມສົມບູນໝາຍຄວາມວ່າຄົບບໍລິບູນທຸກຢ່າງ, ຄົບບໍລິບູນທຸກຢ່າງ. ພະຄຸນອັນອຸດົມສົມບູນ ຫຼື ບາງພາສາວ່າພະຄຸນອັນໄພບູນຂອງພະອົງ ຫຼື ສົມບູນແບບຂອງພະອົງ. ພະຄຸນ ແລະ ພະເມດຕາຂອງພະອົງນັ້ນມາເຖິງຊີວິດຂອງເຮົາທັງຫຼາຍ ໂດຍເລີ່ມຕົ້ນທີ່ພະເຈົ້າກ່ອນ. ຂອບຄຸນພະເຈົ້າ, ສັນລະເສີນພະເຈົ້າ, ພີ່ນ້ອງທີ່ຮັກ. ເພາະສະນັ້ນເມື່ອເຮົາໄດ້ຮັບຮູ້ພະຄຸນຂອງພະເຈົ້ານັ້ນ ໝາຍຄວາມວ່າ ພະຄຳຂອງພະເຈົ້າວ່າບໍ່ແມ່ນຍ້ອນການກະທຳຂອງເຮົາ. ພະຄຳຂອງພະເຈົ້າວ່າບໍ່ແມ່ນຍ້ອນການກະທຳຂອງເຮົາ ເພື່ອບໍ່ໃຫ້ຜູ້ໜຶ່ງຜູ້ໃດອວດໄດ້. ສະນັ້ນເມື່ອເຮົາມາເຖິງພະຄຸນຂອງພະເຈົ້າ, ເຮົາມາເຖິງຄວາມພົ້ນ, ເຮົາໄດ້ຮັບພະພອນນານາຊະນິດນີ້, ເຮົາບໍ່ສົມຄວນທີ່ຈະອວດ, ພີ່ນ້ອງ. ແລະ ເຮົາກໍບໍ່ໄດ້ດ້ອຍຄ່າຄົນອື່ນທີ່ບໍ່ໄດ້ຮູ້ຈັກກັບອົງພະເຢຊູຄຣິດເຈົ້າ ຫຼື ຮູ້ຈັກກັບພະຄຸນຂອງພະເຈົ້າ. ເພາະຫຍັງ? ມັນບໍ່ແມ່ນການກະທຳຂອງເຮົາ, ເພາະຫຍັງ? ມັນບໍ່ແມ່ນການເລີ່ມຕົ້ນຂອງເຮົາ, ແຕ່ພະເຈົ້າເລີ່ມຕົ້ນກ່ອນ. ສະນັ້ນ ບໍ່ແມ່ນຍ້ອນການເຮັດດີຂອງເຮົາ, ເຮົາຈຶ່ງໄດ້ຮັບພະຄຸນນານາຊະນິດ, ແຕ່ຍ້ອນການຊົງເລືອກຂອງພະອົງ, ແຕ່ຍ້ອນພະປະສົງອັນສູງສົ່ງຂອງພະອົງ, ພະເຢຊູຄຣິດເຈົ້າໄດ້ກະທຳເພື່ອເຮົາ, ເຮົາຈຶ່ງໄດ້ຮັບພະຄຸນຂອງພະອົງ. ເພາະສະນັ້ນ ພະຄຳພີບອກວ່າ ເຈົ້າທັງຫຼາຍໄດ້ຊົງໂຜດໃຫ້ພົ້ນນັ້ນ ກໍຍ້ອນພະຄຸນໂດຍທາງຄວາມເຊື່ອ. ແຕ່ວ່າເຮົາເຊື່ອພະເຢຊູນີ້ເປັນຜູ້ມາໄຖ່ບາບ, ເຊື່ອພະເຢຊູນີ້ເປັນຜູ້ນຳພະຄຸນພະພອນມາສູ່ຊີວິດຂອງເຮົາ. ບໍ່ແມ່ນຍ້ອນຄວາມຄິດທີ່ດີເລີດຂອງມະນຸດ, ແຕ່ແມ່ນພະປະສົງສູງສົ່ງຂອງພະເຈົ້າ. ຢູ່ໃນເອເພໂຊບົດທີ 3 ຂໍ້ທີ 2 ໄດ້ກ່າວໄວ້ຢ່າງຊັດເຈນ. ຢູ່ໃນເອເພໂຊບົດທີ 3 ຂໍ້ທີ 2 ນີ້ ໄດ້ບອກເຮົາວ່າ ພະເຈົ້າເປັນຜູ້ໃຫ້ພະຄຸນຂອງພະເຈົ້ານີ້ເກີດຂຶ້ນໃນຊີວິດຂອງເຮົາ. ພີ່ນ້ອງທີ່ຮັກທັງຫຼາຍ, ເພາະສະນັ້ນ ໃນຖານະທີ່ເຮົາເປັນຄຣິສຕຽນ, ເປັນຜູ້ທີ່ເຊື່ອນັ້ນ, ຖ້າເຮົາບໍ່ຮັບຮູ້ວ່າພະຄຸນຂອງພະເຈົ້ານີ້ສຳຄັນໃນຊີວິດຂອງເຮົາ, ມື້ໜຶ່ງເຮົາອາດຈະພູມໃຈວ່າເປັນການປະຕິບັດລະບົບສາສະໜາ ຈຶ່ງເຮັດໃຫ້ຊີວິດຂອງເຮົານີ້ມີຄວາມບໍລິບູນ, ມີຄວາມສົມບູນ, ມີພະພອນນານາຊະນິດໃນຊີວິດ. ແຕ່ໃນທີ່ຈິງແລ້ວ ພະຄຳຂອງພະເຈົ້າວ່າບໍ່ເປັນຢ່າງນັ້ນເລີຍ, ບໍ່ເປັນຢ່າງນັ້ນເລີຍເນາະ. ໂດຍສະເພາະຢູ່ໃນເອເພໂຊບົດທີ 3 ຢູ່ໃນຂໍ້ທີ 2 ນີ້ ໄດ້ກ່າວໄວ້ຢ່າງຊັດເຈນ. ພະຄຳຂອງພະເຈົ້າບອກວ່າ ແນ່ນອນພວກເຈົ້າຄົງໄດ້ຮັບ ໄດ້ຢືນຢັນແລ້ວວ່າ ໂດຍພະຄຸນຂອງພະເຈົ້ານັ້ນ ພະອົງໄດ້ຊົງມອບໝາຍພາລະກິດນີ້ໃຫ້ຂ້າພະເຈົ້າຮັບໃຊ້ ເພື່ອເປັນຜົນດີແກ່ພວກຂ້າພະເຈົ້າ. ການທີ່ເຮົາໄດ້ຮັບໃຊ້ພະເຈົ້ານີ້ ກໍຖືວ່າເປັນພະຄຸນຂອງພະເຈົ້າ, ພະເຈົ້າໄດ້ມອບໝາຍໃຫ້ແກ່ເຮົາ. ເພາະສະນັ້ນ ບໍ່ວ່າຈະເລື່ອງຄວາມພົ້ນ, ບໍ່ວ່າຈະເລື່ອງການດຳເນີນຊີວິດ, ການໄດ້ຮັບພະພອນຕ່າງໆ, ບໍ່ວ່າຈະເປັນເລື່ອງການຮັບໃຊ້ ພີ່ນ້ອງ, ລ້ວນແລ້ວແຕ່ເປັນພະຄຸນຂອງພະເຈົ້າ, ຊຶ່ງເປັນພະຄຸນທີ່ບໍລິບູນ, ຊຶ່ງເປັນພະຄຸນຊ້ອນພະຄຸນ, ພະຄຳພີໃຊ້ຄຳວ່າຊ້ອນພະຄຸນ. ດັ່ງນັ້ນ ພີ່ນ້ອງທີ່ຮັກທັງຫຼາຍ, ເມື່ອເຮົາຮູ້ວ່າພະເຈົ້າເປັນຜູ້ເລີ່ມຕົ້ນກ່ອນ, ບໍ່ແມ່ນຍ້ອນການເຮັດດີ, ການປະຕິບັດດີຂອງເຮົາ, ຂໍໃຫ້ເຮົາຮັບຮູ້ວ່າເປັນພະຄຸນຂອງພະເຈົ້າຈິງໆ ທີ່ເຮົາໄດ້ຮູ້ຈັກກັບອົງພະເຢຊູຄຣິດເຈົ້າ. ເປັນພະຄຸນຂອງພະເຈົ້າຈິງໆ ທີ່ເຮົາໄດ້ມີໄຊຊະນະເໜືອຜີມານຊາຕານ. ເປັນພະຄຸນຂອງພະເຈົ້າທີ່ໃຫ້ເຮົາໄດ້ຮັບການຢຽວຢາຮັກສາ. ເປັນພະຄຸນຂອງພະເຈົ້າທີ່ໃຫ້ເຮົາທັງຫຼາຍໄດ້ຮັບພະພອນນານາຊະນິດ. ພີ່ນ້ອງທີ່ຮັກ, ແມ້ກະທັ່ງຕະຫຼອດເຖິງການຮັບໃຊ້ພະເຈົ້າ ກໍເປັນພະຄຸນຂອງພະເຈົ້າ. ພະຄຸນໝາຍຄວາມວ່າຫຍັງ? ໝາຍຄວາມວ່າເຮົາບໍ່ສົມຄວນໄດ້ຮັບ, ແຕ່ພະເຈົ້າໄດ້ປະທານໃຫ້ແກ່ເຮົາທັງຫຼາຍ. ພີ່ນ້ອງ, ເຮົາໄດ້ຮັບພະຄຸນຂອງພະເຈົ້າທີ່ແຕກຕ່າງກັນ, ແຕ່ທຸກຄົນໄດ້ຮັບຄືກັນ. ເພາະສະນັ້ນ ຂໍໜູນໃຈພີ່ນ້ອງ ແລະ ຂ້ານ້ອຍເຊັ່ນດຽວກັນ, ໃຫ້ເຮົາທີ່ຈະຮັບຮູ້ພະຄຸນຂອງພະເຈົ້າຢູ່ສະເໝີໃນການດຳເນີນຊີວິດ. ເພາະສະນັ້ນ ພີ່ນ້ອງທີ່ຮັກທັງຫຼາຍ, ຂ້ານ້ອຍຢາກໜູນໃຈພີ່ນ້ອງ ແລະ ຂ້ານ້ອຍເອງເຊັ່ນດຽວກັນອີກຄັ້ງໜຶ່ງ. ຫຼາຍຄັ້ງພີ່ນ້ອງ, ເມື່ອເຮົາປະສົບຄວາມສຳເລັດ, ເຮົາມີຄວາມພາກພູມໃຈໃນໂຕເອງ. ບໍ່ເປັນສິ່ງທີ່ຜິດພີ່ນ້ອງ, ແຕ່ຫຼາຍກວ່ານັ້ນ ຂໍໃຫ້ເຮົາໄດ້ສຳນຶກໃນພະຄຸນຂອງພະເຈົ້າ. ຫຼາຍຄັ້ງເຮົາໄດ້ຮັບພະພອນນານາຊະນິດ, ເຮົາມີຄວາມພາກພູມໃຈ, ກໍບໍ່ເປັນສິ່ງທີ່ຜິດ, ແຕ່ຫຼາຍກວ່ານັ້ນ ຂໍໃຫ້ເຮົາໄດ້ຄິດວ່າ ອັນນັ້ນເຮົາຮັບຮູ້ວ່າເປັນພະຄຸນຂອງພະອົງ. ແມ້ກະທັ່ງເລື່ອງການຮັບໃຊ້ພະເຈົ້າ ພີ່ນ້ອງ, ເຮົາເກີດຜົນໃນການຮັບໃຊ້, ເຮົາເກີດຜົນໃນການດຳເນີນຊີວິດ, ກໍເປັນພະຄຸນຂອງພະເຈົ້າເຊັ່ນດຽວກັນ. ສະນັ້ນ ຂໍໜູນໃຈພີ່ນ້ອງ ແລະ ຂ້ານ້ອຍເອງເຊັ່ນດຽວກັນ, ຂໍໃຫ້ເຮົາເປັນຜູ້ທີ່ຮັບຮູ້ພະຄຸນຂອງພະເຈົ້າຢູ່ສະເໝີ, ໃນຖານະທີ່ເຮົາເປັນຄຣິສຕຽນ, ເປັນຜູ້ທີ່ເຊື່ອ, ເປັນຜູ້ທີ່ຮັບພະຄຸນຂອງພະອົງ. ດັ່ງນັ້ນ ໂອກາດຕໍ່ໄປນີ້ ພີ່ນ້ອງທີ່ຮັກ, ໃຫ້ເຮົາທັງຫຼາຍມີໂອກາດໄດ້ສຳນຶກ, ກົ້ມໜ້າລົງ ແລະ ອະທິຖານກັບພະເຈົ້າ. ພະເຈົ້າພະບິດາ, ພວກລູກໂມທະນາຂອບຄຸນພະອົງ ທີ່ພວກລູກຮັບຮູ້ໂດຍພະຄຳຂອງພະເຈົ້າໄດ້ຢືນຢັນວ່າພວກລູກໄດ້ຮັບພະຄຸນພິເສດຈາກພະອົງນັ້ນ ຍ້ອນພະຄຸນຂອງພະອົງ, ບໍ່ແມ່ນຍ້ອນຄວາມດີຂອງພວກຂ້ານ້ອຍທັງຫຼາຍ, ແຕ່ຍ້ອນຄວາມເມດຕາປານີຂອງພະອົງ, ຍ້ອນນ້ຳພະໄທອັນສູງສົ່ງຂອງພະອົງທີ່ມີຕໍ່ພວກຂ້ານ້ອຍທັງຫຼາຍ, ໃຫ້ພວກຂ້ານ້ອຍທັງຫຼາຍໄດ້ຮູ້ຈັກພະຄຸນຂອງພະອົງ. ພະເຈົ້າພະບິດາ, ຂໍພະວິນຍານບໍລິສຸດເຈົ້າໄດ້ຊົງໂຜດຊ່ວຍພວກຂ້ານ້ອຍທັງຫຼາຍໃນການດຳເນີນຊີວິດ ທີ່ຈະຮັບຮູ້ພະຄຸນຂອງພະເຈົ້າທຸກວິຖີທາງໃນການດຳເນີນຊີວິດ ແລະ ການຮັບໃຊ້ພະອົງ. ພວກລູກອະທິຖານ ຂໍພະວິນຍານບໍລິສຸດເຈົ້າຊົງໂຜດນຳຊ່ອຍພວກຂ້ານ້ອຍທັງຫຼາຍຈະຈື່ຈຳ ແລະ ນຳໃຊ້ຖ້ອຍຄຳຂອງພະອົງໃນການດຳເນີນຊີວິດ ແລະ ການຮັບໃຊ້ພະອົງ ໃນພະນາມພະມະຫາເຢຊູຄຣິດເຈົ້າ. ອາເມນ ອາເມນ. ຂໍພະເຈົ້າອວຍພອນພີ່ນ້ອງທຸກທ່ານ. ຂໍພະເຈົ້າອວຍພອນ.